ທຸກໆຄົນ ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຜັກກາດຕົງ ພີ່ນ້ອງເອີຍ. ຜັກກາດຕົງ ເກີດນຳດົງນຳເຫຼົ່າ ໃບມັນກໍຊິເປັນຈັ່ງຊີ້ເດ້ພີ່ນ້ອງ. ເອົາໄປແກງກໍໄດ້ເດີ ຍອດມັນເດີ ໄປແກງກິນ ໃສ່ປູໃສ່ປາ ໃສ່ໜໍ່ໄມ້ໜໍ່ມັນກໍໄດ້ ຍອດມັນຫັ້ນນະ ຍອດອ່ອນມັນ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ ຜັກກາດຕົງນີ້ ດີຫຼາຍຢ່າງໄດ໋. ເປັນຕົ້ນກໍຜູ້ໃດທີ່ເປັນໝາກໄຂ່ຫຼັງຊຸດໂຊມ ໝາກໄຂ່ຫຼັງອັ່ງນ້ຳເດີພີ່ນ້ອງເດີ ເອົາໄປຕົ້ມກິນ ຂຸດເອົາຮາກມັນເດີພີ່ນ້ອງເດີ. ນີ້ແຫຼະ ຂຸດເອົາຮາກມັນ ຂຸດເອົາຮາກມັນໄປຕົ້ມກິນ ໃສ່ກັນກັບອັນຕົ້ນເອື້ອງນາເອື້ອງຟ້າຫັ້ນແຫຼະພີ່ນ້ອງເອີຍ. ຊິດີຊິເຊົາດອກ ຜູ້ໃດເປັນໄຂ່ຫຼັງອັ່ງນ້ຳ. ຕະກູນຜັກຫວານເດີພີ່ນ້ອງເດີ. ອັນນີ້ຮະ ໃບມັນກໍຊິຫວານໆຫັ້ນແຫຼະ ເຮົາເອົາໄປຕົ້ມ ເຮົາເອົາໄປແກງໄປອ່ອມກໍໄດ້ເດີພີ່ນ້ອງເດີ. ນີ້ແຫຼະ ຊິດີຊິເຊົາດອກ ທ້ອງຖິ່ນໃດມີຫາກິນເດີພີ່ນ້ອງເດີ. ກິນແລ້ວກໍດີກໍເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.